ໄລ່ແນວໃດອັນນີ້ຫະ ເປັນໂຕຫະ? 90 ໜ້າແດງ. ອັນເດ ໄອ້ພອນ ເບິ່ງດູຕົວໃດພໍກິນເຮົາ. 70 ມີສາມໂຕ. ກຳລັງ ບໍ່ໄດ້ບໍ່? ກຳລັງຕໍ່ລອງລາຄາຢູ່ນີ້. 90 ພັນ ຄົນກິນແລ້ວ ທຳມະດາມັນແພງ. ເບິ່ງ ອ່ະ ຈັດໄປ ໂຕ 80. ຕົວດຽວບໍ່? ຕອນນີ້ກໍລົງຕະຫຼາດກ່ອນ ມາຫາຊື້ຜັກ ຊື້ຜັກກອກ ຜັກກັດ ຜັກໃສ່ ນີ້ ບໍ່ ບໍ່ໄດ້ເຮັດລາບ. ໝາກເຜັດເຮົາເດ້. ນີ້ເອົາແລ້ວເດ້. ໄປ ຍັງອີກບາດນີ້. ໂອ້ຍ ຍັງຖົ່ວດອກຖົ່ວດິນເຮົາແຫຼະ. ໄປພຸ້ນ ໃນພຸ້ນ. ໂອ້ ເຕົ່າ. ຊື້ຖົ່ວດິນ. ເອົາໄປຊື້ອັນນີ້ເດ້ ອັນກ່ອງນ້ອຍ. ອ່ະ ຕອນນີ້ກໍຄົບແລ້ວ ມີເຫັດ ຊິເຮັດລຽນແປງເປັດກິນມື້ນີ້ ແຊບໆ ຈັດຢູ່ສວນນີ້. ໄປ ເບິ່ງກັນເດີ. ຕອນນີ້ກໍມາຮອດສວນແລ້ວເນາະ. ນີ້ດິນຫົວໜ້າເພິ່ນ ຕອນໃດນໍ ຈື່ຢູ່ບໍ່ນໍ? ລະວັງເຈີຫາງແຕນເດີຫັ້ນ ຢ້ານມີຂີ້ຫັ້ນຫຼາຍກວ່າ. ລຸຍ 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 ວຽກງານຫັ້ນ. ມາເບິ່ງແລ້ວເດີ ຫົວໜ້າເພິ່ນຍົກເລີກເດີນີ້ເດີ. ບໍ່ໄຫວແລ້ວ ບໍ່ໄຫວແລ້ວ ເບິ່ງແລ້ວມັນເປັນຕາເມື່ອຍແຮງນີ້. ເພິ່ນ ໄປ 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 ເອົາລົດໄຖມາກວາດບາດດຽວເນາະ. ໄປແລ້ວ ໄປແລ້ວ. ໂອ້ ຜິດພາດເດີມື້ນີ້ເດີ ຍົກເລີກເດີ ຍົກເລີກເດີ ທາງນີ້ເດີ. ບໍ່ໄຫວແລ້ວ ບໍ່ໄຫວແລ້ວ. ໄປຊື້ເບຍເລີຍ ຊື້ກ້ອນມາເລີຍ. ໂອ້ ບັນຍາກາດໃນສວນເຮົານີ້ ຜັກຫຍ້າບໍ່ອຶດ. ເບຍ ໂອ້ຍ ເຂົາກິນເບິດແລ້ວນີ້ເບຍ. ໝາກເລັ່ນ ກະພອກກະເພົາ. ໂອ້ ເປັດເຮົາກໍຊິມາຄົວໃຫ້ນີ້ ນີ້. ແລ້ວນາງຫົງມາຂາຍແຫ່ນລອງເມືອລະ. ອອກສີໄຄນີ້ ບໍ່ໄດ້ອຶດນີ້. ໂອ້ຍ ເບຍລາວຊິໄປຖາມລາວຫຍັງ. ປະໄວ້ກັບ ສ່ວນຫຼາຍມີແຕ່ພະນັກງານລາວກິນກະຖາມ ລາວກໍບໍ່ຂີ້ຖີ່ດອກ. ຫາເຮົາຫາກໍຮ້າຍຂ້ອຍ. ມາອີກແລ້ວເດີນີ້ເດີ ຫຼັງຈາກ ໄປພັກຟື້ນ 2 ຊົ່ວໂມງນີ້ ມາອີກແລ້ວນີ້ ມາຈອບອີກແລ້ວນີ້. ໂອ້ຍ ຈັກໜ້ອຍມາເສຍຖ້ຽວເສຍງານນີ້. ນີ້ ນາຍເພິ່ນລົງມືເອງນີ້. ໄປ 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 ລຸຍ ລຸຍ ລຸຍ. ຖືກແລ້ວບໍ່? ຖາງຖືກດິນຕົວເອງຢູ່ຕິ. ໂອ້ ເດີ ຈຶ່ງມາຖາງໃຫ້ລູກຫຼານມາຖາງໄດ້ເດີ. ຂໍເພິ່ນແດ່. ເອົາ ຫຼັງຈາກກັບໄປພັກຜ່ອນ 2 ຊົ່ວໂມງ ພາກັນກັບມາອີກແລ້ວນີ້. ພຸ້ນນະ ໂອ້ ດຸຂະໜາດ. ໄປລຸຍ. ເອົາ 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 ວຽກງານຫັ້ນດຸແດ່. ໂອ້ ຄືຢູ່ບໍ່ເດ້ເນາະ ປູນາ. ເອົາ ລຸຍ ລຸຍ ລຸຍ. ໂອ້ ຄືຢູ່ບໍ່ເດ້ ພໍ່ບັກຈ່ອຍນີ້. ເອີ ພໍໄດ້ຢູ່ຊະເນາະ. ຖາງໄປສັກພັກໜຶ່ງ ມາເຈີຮັງມິ້ມແລ້ວທຸກຄົນ. ເບິ່ງດ້ວຍພອນ ຮັງຢູ່ໃສ? ໂອ້ ຕາຍ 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 ບິນຢູ່ເຕັມເລີຍ. ໂອ້ ພໍໄດ້ກິນຢູ່ນີ້. ເອົາດູ ເອົາດູ. ໃສ ໃສ ໃສ? ໂອ້ຍ ຮັງນ້ອຍໆໜຶ່ງ ບໍ່ພໍກິນຊ້ຳຊັ້ນ. ນີ້ ໂອ້ ເປັນຫົວນ້ຳແລ້ວເດ້ຫັ້ນ. ເອີ ເລີ່ມເປັນແລ້ວນີ້ ນີ້. ຫຼືວ່າມັນຮ້າງແລ້ວບໍ່? ບໍ່ ບໍ່. ກຳລັງກໍ່. ເອີ ກຳລັງກໍ່ເດ້. ໂອ້ ກຳລັງປຽກໆຢູ່ນີ້. ເອົາມາ ມາ ຊິມນ້ຳເບິ່ງດູ. ກິນກະບອກຄູນແລ້ວ. ມິ້ມ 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 ຮັງມິ້ມ ຮັງມິ້ມ ຄູນແລ້ວ. ຫາກໍເລີ່ມສ້າງ. ຊອກຍາກເດ້ ມີຮັງເຜິ້ງຮັງມິ້ມ. ມັນຈະຕຶງໄດ໋ ພໍດີໄດ໋ ສໍ້ໄດ້ພຸ້ນ ຜ້າກໍໂຄດເຂົ້າ. ອັນນີ້ບຸນເສີຍນະນີ້. ໂອເຄ. ອັນນັ້ນພອກຈຶກ. ໂອເຄ. ອ້າວ ສູ້ໆ ສູ້ໆ ດິນບໍ່ໄດ້ກວ້າງ ບໍ່ໄດ້ຫຍັງດອກ ດິນນະ 15 ຄູນ 20 ໜຶ່ງ. ມີແນວແກ້ເຕັມຫັ້ນນະ ມື້ແລງຫັ້ນ. ນີ້ ຊ່ຳຊິກິນມື້ແລງນະ ປີ້ງໄກ່ນ້ອຍພໍ່ຕູ້ກິນນະມື້ແລງນະ. ເອົາ ມີແຮງເຮັດວຽກເດ້. ເອີ ຍັງພາຫຼຸດມາທາງນີ້ໄດ້ເວີຍ. ເອົາໄດ້ ເອົາໄດ້ ເອົາໄດ້. ພອກຈຶກນີ້ນະ ພອກຈຶກຄືວ່າມັນຈັກມີແຮງໜຶ່ງເນາະ ນອນຕື່ນໜຶ່ງເນາະ. ອາດຈະ ມີອາດມີຊົງ. ເອີ ກໍພໍອາດພໍຊົງເລີຍເນາະ. ເອົາ ເມື່ອຍລະບອກເດີ ປ່ຽນກັນເດີ. ຫາກໍບໍ່ສາມຕໍ່ວ່າຊິເມື່ອຍລະ ຄຸ້ມຄ່າເດ້ແລງນີ້. ປ້າ ຄືຂະໜາດພຸ້ນ ສຸມກ່ອນ ສຸມກ່ອນ ບໍ່ທຳມະດາ. ຂະໜາດນັ້ນວ່າ. ເອົາ ທາງໄປ ທາງໄປ ໄປທາງນາແຂ້ງຕົວເອງເດ້. ເອີຍ ພຸ້ນນະ. ໃສ່ສົ່ງວິດີໂອເຂົາເບິ່ງກັບພວກເຈົ້າຂອງດິນ ມັນກໍບໍ່ເຊັດຊ່ວຍແດ່. ໂອເຄ ພໍແລ້ວ. ມາເຈີຜັກຫວານເດີນີ້ເດີພີ່ນ້ອງເດີ ນີ້ ຜັກຫວານເນາະ ຜັກຫວານນີ້. ໂອ້ ບໍ່ຕ້ອງໄປຫາໄກນີ້ ຫາຢູ່ນີ້ໂລດນີ້. ນີ້ເດີ ຜົນງານເດີນີ້ເດີ ແລ້ວແລ້ວ ແລ້ວ ຍັງບໍ່ໄດ້ຮອດ 50% ນີ້ ມັນນ້ຳຫຼາຍໂພດ ໄຫວ ມືໂປ່ງມືໄປແລ້ວ. ພັກຜ່ອນກ່ອນເນາະ ບັດນີ້ເນາະ. ຍາມັນ ໄປ ບໍ່ຈິດກັບ ຫາແນວເຢັນໆກິນເຮົາບັດນີ້ ໄປ. ນີ້ ບໍ່ຈິດ ນັ້ນກຳແພງແລ້ວ ຈັ່ງເອົາລົດໄຖມາດຸດ ເຮັດກຳແພງມາດຽວໂລດ. ຈັດໄປ ແລ້ວລະເດີນີ້ເດີ. ໜ້ອຍໜຶ່ງ ໜ້ອຍໜຶ່ງ ເອີ ອີກຄັ້ງນະ. ໄປ ໄປ ໄປ. ຫາແນວເຢັນໆກ່ອນ ກິນກ່ອນບັດນີ້ ໄປ. ຄົນງານເຮົາ ປະມານ 25 ເປີເຊັນ. ເດ້ ກະຕິກເຮົາບໍ່? ເອົານະ ເອົາທີ່ກະຕິກນະ ບໍ່ໄດ້ໄປນັ່ງພຸ້ນເດ້. ບໍ່ ບໍ່ໄດ້ ບໍ່ໄດ້ ອັນນັ້ນໂພດ ມັນໃຫຍ່ໂພດ. ຢ່າໄປເຮັດຈັ່ງໃດເດ້ ເຫັນຂ້ອຍໄດ້. ມາເບິ່ງເຄື່ອງຜະລິດນ້ຳກ້ອນເຮົາເດີນີ້ເດີ ໂອ້ຍ ກ້ອນນ້ອຍໆໜຶ່ງ ຂາຍເບິ່ງໄດ້ບໍ່ບອບ? ໄດ້. ນີ້ ຫົກເຈັດກ້ອນເລີຍ ໂອ້ ໄດ້ເລື່ອງຂະໜາດເວີຍ. ຕອນນີ້ເຮົາກໍຄົວຮຽບຮ້ອຍແລ້ວເນາະ ກຳລັງລຸກຄົນຢູ່ ພໍ່ຄົວເຮົາຈັດການນີ້ ເລືອດເອົາຮຽບຮ້ອຍແລ້ວ ເລືອດ ນີ້ ເລືອດເຮົາ. ມື້ນີ້ເຮົາຈັດເມນູຫຍັງແດ່ກໍໄອ້ພອນ? ມີຕົ້ມ ແລ້ວກໍມີປີ້ງ ແລ້ວກໍມີເລືອດແປງ. ສວຍ ຈັດໄປສາມເມນູເຕັມ. ສາມເມນູພໍມື້ນີ້. ເອີ ແຊບໆ ມື້ນີ້ເນາະ. ເຕັມທີ່ເດີພໍ່ຄົວເຮົາເດີ ມື້ນີ້ເດີ. ເຕັມທີ່ແລ້ວ ເພາະມື້ນີ້ມັນເປັນວັນອາທິດ. ສວຍ ຂໍເຮັດໃຈເຢັນໆ ເຮັດກິນແຊບໆເອງ. ເອີ ເຢັນໆ ແຊບໆ ເນາະເຮົາ. ຕ້ອງຟ້າວຕ້ອງຟັງມື້ນີ້ ຈັດໄປ. ເອົາ ຕອນນີ້ນ້ຳຟົດແລ້ວ ເຮົາກໍຊິມາເອົາຊີ້ນລົງ ຈັດໄປ. ເອີ ໂອ້ ໂຕ ນັວໆ ໂລດມື້ນີ້ ຄັກຫຼາຍ. ໂຕນີ້ແມ່ນເຮົາຊິປີ້ງ ໂຕນີ້ ໂຕນີ້ແມ່ນເຮັດເລືອດແປງເດີ ໂຕນີ້ເດີ. ອັນກ່ອນ ປຸງໝໍ້ກ່ອນ ເຮົາຂົ້ວກ່ອນ ເຮົາຂົ້ວແລ້ວ. ຕອນນີ້ກໍຊິມາເຮັດຫຍັງໄອ້ຮອນ? ເມນູ ເກືອບປີ້ງ ເກືອບປີ້ງ. ຈັດໄປ ເມນູປີ້ງເຮົາ ເກືອບໝົດຊິໄຂ່. ນີ້ໃບສົມພໍດີເດີນີ້ ໃສ່ຕົ້ມ ຕົ້ມເປັດເຮົາ. ເຮີ້ຍ ຫຳນ້ອຍ ທຳອະໄລເນຍ ຮະ? ໂອ້ໂຫ ໜ້າມຶນເລີຍເຈົ້ານີ້. ອ່ະ ຕອນນີ້ເຊຟເຮົາກະກຳລັງເກືອບປີ້ງ. ຕອນນີ້ເຮົາກໍຊິມາຂົ້ວຊີ້ນເລືອດແປງເດີ. ຕອນນີ້ກຳລັງ ອັນນີ້ແມ່ນເຮັດເລືອດແປງເດີ ນີ້ເດີ. ໄດ້ສາມຈານເນາະ. ສາມຈານພໍດີ. ຈັດໄປ ເປັດປະມານໂລໜຶ່ງເນາະ ບໍ່ຮອດດີສ່ຳນັ້ນເນາະ. ພໍດີ ດີໂລໜຶ່ງ. ໃຫຍ່ມັນຫຍາບ. ແມ່ນແລ້ວ. ໂອ້ ອັນນີ້ໃສ່ນ້ຳຕົ້ມໃຫ້ເປັນຍັງໄງພອນນີ້? ດຽວໃສ່ເລີຍກໍໄດ້. ຕອນນີ້ມາຊ່ອຍເຊຟເພິ່ນເດີນີ້ເດີ ມາຊ້ອມຜັກໃຫ້ເພິ່ນ. ນີ້ມາເບິ່ງຜັກໃກ້ໆ. ໂອ້ ຜັກສົດຄັກແຮງອີ່ຫຼີ ງາມ ສຸດຍອດເລີຍ ຜັກ ໂອເຄ ທຳມະຊາດເຮົາເອງ ເລີຍໆ. ຕອນນີ້ກຳລັງເອົາເລືອດລົງເດີ ສູດເພິ່ນຊົງຊິກ້າມໄວຢູ່. ເລືອດສົດໆ ໂລດມື້ນີ້ ໂອ້ ສຸດຍອດຫຼາຍ. ເອີ ໂອ້ຍ ຢ່າມາແຫ່ນແມ່. ໄອ້ພອນ ປະມານຈັກນາທີນີ້? ແລ້ວແຕ່ ມັກກ້າມແບບຈັດໆກະດົນແດ່ ກ້າມແບບກິນແບບທຳມະດາກະໄວ. ປະມານບໍ່ຮອດ 10 ນາທີເນາະ. ປະມານ 10 ນາທີຊະ ໄລ່ 10 ນາທີ. ເອົາ ຈັດໄປ 10 ນາທີ ດີງາມແລ້ວ ຈັດໄປ. ຜ່ານໄປບໍ່ຮອດ 5 ນາທີຊ່ຳນີ້ ກ້າມແລ້ວ. ເອົາອັນຖົງອັນນັ້ນມາ ຕົວດິນນັ້ນນະ. ລືມບອກ ເສຍດາຍແຕ່ນັ້ນ. ໜ້າຕາສຸດຍອດເລີຍພອນເດ້. ໂອ້ ບໍ່ຕ້ອງຕົກແຕ່ງຫຍັງຫຼາຍ. ເຊຟເຮົາເດີນີ້ເດີ ອັນແບບມັນນັ້ນກິນທຳມະຊາດ ເຊຟພອນເຮົາເດີນີ້ເດີ. ໂອ້ໂຕ ສຸດຍອດ ສຸດຍອດ. ດຽວເຮັດກະປິບໍ່ມີດອກ ບ້າ. ເຈົ້າກົດໄວ້ປານນີ້ມັນກໍໄດ້ນະ. ໄດ້ເອົາອັນດຽວກ່ອນ ດີກ້ອຍ ດີກ້ອຍ. ເວົ້າ ກໍຄັກຢູ່ເດ້. ຕົ້ມເຮົາ ມີຕົວນີ້ ນີ້ຈະບອກໃຫ້ພອນນີ້ ເຮັດຕົວນີ້ເອົາເດີ. ໂອ້ ໄປຊື້ເອົາ ຊື້ເອົາພອນເດ້. ອັນນີ້ ແພງ ຄົນຂີ່ເດີນຫາໃຫ້ເຈັບ. ເມນູປີ້ງເຮົາເດີນີ້ ຫອມອະລ່ອຍໂລດ ເກືອບເອງ. ເລີຍແລ້ວກໍຈຸດ ເຄິ່ງອີກ ເຄິ່ງອີກ. ນັ້ນແຫຼະ ຢ້ານແຕ່ບໍ່ຕີເຮົານະ. ໂອເຄທຸກຄົນ ຂໍຈົບຄລິບໄວ້ກັບປີບູນນີ້ເດີ. ເຈ້ວ່າຖ່າຍສວນຜັກແນ່ວະ. ໂອເຄ ຂໍປິດຄລິບໄວ້ນີ້ກ່ອນເດີ. ຝາກກົດໄລກົດແຊຊ່ອງບ່າວແດງຄລິບແດ່ເດີທຸກຄົນ. ຢ່າໄປເວົ້າ ຂອງກຳລັງມາ. ບາຍບາຍ ນີ້ເດີ.